ໂຈ້ ພີ່ນ້ອງເອີຍ ເປີດພາບມາມື້ນີ້ກະມາຢູ່ບ້ານຄືເກົ່າພີ່ນ້ອງເອີຍເນາະ. ບັນຍາກາດກະຖືວ່າຮ້ອນເດີພີ່ນ້ອງເດີ ເລີ່ມແຫ້ງແລ້ງແລ້ວທາງບ້ານບ່າວໂກນຳພີ່ນ້ອງເນາະ. ຢູ່ທີ່ເມືອງປາກຊ່ອງເຮົາ ຫຼືວ່າບ້ານລີເຈືອງ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງເອີຍເນາະ. ອາກາດກະເລີ່ມແຫ້ງແລ້ງແລ້ວພີ່ນ້ອງເອີຍເນາະ ເພາະວ່າລະດູແລ້ງແລ້ວພີ່ນ້ອງເອີຍເນາະ. ຕັ້ງແຕ່ເດືອນ 1 ພຸ້ນແຫຼະ ຫາເດືອນ 3 ເດືອນ 4 ຫຼືວ່າຮອດສົງການພຸ້ນແຫຼະພີ່ນ້ອງເອີຍ ມັນຊິແຫ້ງແລ້ງ. ຕົ້ນໄມ້ໃບຫຍ້າກະເລີ່ມຫ່ຽວເລີ່ມຫຍັງ ແລ້ວກະເດືອນ 3 ເດືອນ 4 ເລີ່ມມີດອກມີຫຍັງແລ້ວພີ່ນ້ອງເອີຍເນາະ. ໝາກໄມ້ ບໍ່ວ່າຊິເປັນໝາກໄມ້ ຫຼືວ່າສວນກາເຟຫຍັງເລີ່ມດອກເລີ່ມຫຍັງແລ້ວພີ່ນ້ອງ ເດືອນ 3 ເດືອນ 4. ມື້ນີ້ເປີດພາບມາກະຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າທີ່ບ່າວໂກບໍ່ໄດ້ໄປຖ່າຍຄລິບ ກໍຄືອັບເດດເຮືອນເນາະພີ່ນ້ອງເນາະ ຫຼືວ່າເຮັດອັດຫ້ອງເປັນຫ້ອງນອນຂອງບ່າວໂກເອງພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ຢູ່ທາງບ້ານບ່າວໂກວ່າເຮັດຫຍັງແດ່ໃນຊ່ວງນີ້ເນາະພີ່ນ້ອງເນາະ. ກໍຊິອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເພາະວ່າຕອນເຮັດທີ່ບ່າວໂກກໍບໍ່ໄດ້ຖ່າຍເນາະພີ່ນ້ອງເນາະ ເພາະວ່າເຮັດກັນນີ້ ກໍຄືເຮັດອັດຫ້ອງ ແອ້ມຫ້ອງນັ້ນນະພີ່ນ້ອງນະ ແອ້ມຫ້ອງເປັນຫ້ອງນອນຂອງບ່າວໂກນີ້ແຫຼະພີ່ນ້ອງເນາະ. ເພາະວ່າເລື່ອງງົບເລື່ອງຫຍັງຊິເຮັດເຮືອນໃໝ່ກໍຍັງບໍ່ທັນພໍນະ ກໍເລີຍວ່າແອ້ມເຮືອນເກົ່ານີ້ສ່ຳຢູ່ໄດ້ໄປກ່ອນເນາະພີ່ນ້ອງເນາະ. ມາມື້ນີ້ກໍວັນທີ 7 ແລ້ວພີ່ນ້ອງເນາະ ວັນທີ 7 ແລ້ວມື້ນີ້ນີ້. ເພາະວ່າທີ່ບ່າວໂກບໍ່ໄດ້ໄປຖ່າຍຄລິບກໍຄືກົບໄມ້ ກົບໄມ້ແລ້ວກໍແອ້ມຫ້ອງເນາະພີ່ນ້ອງເນາະ. ເພາະວ່າຢູ່ເຮືອນເກົ່າ ແຕ່ວ່າງົບເຮັດເຮືອນໃໝ່ນີ້ບໍ່ທັນມີງົບມີເງິນພີ່ນ້ອງ ແລ້ວກໍໂຈະໄວ້ກ່ອນ ແລ້ວກໍມາເຮັດຫ້ອງໂຕນີ້ກ່ອນພີ່ນ້ອງເນາະ. ເອົາງົບເຮົາມີສ່ຳເຮັດຫ້ອງຢູ່ນີ້ກ່ອນ ເພາະວ່າຢູ່ເທິງເຮືອນນີ້ ບ່າວໂກກັບພໍ່ ແມ່ນວ່າອັດຫ້ອງ ອັດຫ້ອງກໍຄືແອ້ມຫ້ອງນັ້ນແຫຼະພີ່ນ້ອງເນາະ ເຮັດຫ້ອງນອນໃໝ່ຊະເນາະ. ພີ້ ກົບໄມ້ມື້ວານນີ້ກັບມື້ຊືນນີ້ພີ່ນ້ອງເນາະ. ມື້ນີ້ກໍພໍ່ແມ່ລາວກໍໄປງານນຳພີ່ນ້ອງເນາະ. ເຊິ່ງວ່າງານກໍເປັນງານດອງນີ້ແຫຼະພີ່ນ້ອງ ຢູ່ທ່າແຕງພຸ້ນແຫຼະພີ່ນ້ອງເນາະ. ມີແຕ່ວ່າບ່າວໂກຢູ່ພີ່ນ້ອງເນາະ. ນີ້ແຫຼະເຮືອນຊານບ້ານຊ່ອງພີ່ນ້ອງເນາະ ຫຼືວ່າເຮືອນຄອບຄົວບ່າວໂກພີ່ນ້ອງເນາະນີ້. ແຕ່ວ່າທາງນີ້ກໍອາກາດຮ້ອນເດີພີ່ນ້ອງເດີ ໄລຍະນີ້ຮ້ອນນຳພີ່ນ້ອງເນາະ ເພາະວ່າເລີ່ມແຫ້ງແລ້ງນຳພີ່ນ້ອງເນາະ. ແຫ້ງແລ້ງກໍຄືອາກາດມັນກໍຈະຮ້ອນແດ່ຍາມທ່ຽງພີ່ນ້ອງ. ນີ້ເບິ່ງມາທາງໃນພີ່ນ້ອງເດີ ເຮືອນເຮົາ ທີ່ບ່າວໂກບໍ່ໄດ້ໄປຖ່າຍຄລິບກໍຄືເຮັດຫ້ອງນີ້ແຫຼະພີ່ນ້ອງເນາະ. ແຕ່ກ່ອນນະແມ່ນນອນຢູ່ນີ້ພີ່ນ້ອງເອີຍ ນອນໝ່ອງນີ້. ບັດນີ້ກະມັນຄັບມັນແຄບນະພີ່ນ້ອງເນາະ ເພາະວ່າມີງົບທາງບ່າວໂກເອງນີ້ແຫຼະພີ່ນ້ອງເອີຍເນາະ ເຮັດເພື່ອອັດເພື່ອໃຫ້ນອນຫ້ອງນັ້ນ ເປັນຫ້ອງນີ້ເປັນຫ້ອງໂລ່ງເພື່ອຮັບແຂກແດ່ພີ່ນ້ອງເນາະ. ນີ້ ເບື້ອງນັ້ນເປັນຫ້ອງນອນພໍ່ແມ່ ເບື້ອງນັ້ນກໍແມ່ນຫ້ອງນອນນ້ອງພີ່ນ້ອງເນາະ. ແຕ່ກ່ອນນີ້ແມ່ນວ່ານອນນີ້ຢູ່ນີ້ພີ່ນ້ອງເອີຍເນາະ. ນອນຢູ່ນີ້ບໍ່ໄດ້ມີ ບໍ່ໄດ້ແອ້ມໄດ້ຫຍັງດອກພີ່ນ້ອງເອີຍ ແຕ່ກ່ອນຫັ້ນ. ມາບັດນີ້ກໍຈຶ່ງມີງົບ ກໍເລີຍບໍ່ໄດ້ໄປຖ່າຍຄລິບຖ່າຍຫຍັງພີ່ນ້ອງເນາະ. ກໍຊວນພໍ່ບ່າວໂກເອງນີ້ແຫຼະ ກົບໄມ້ພີ່ນ້ອງ ນີ້ກົບໄມ້ ພວກອັນນີ້ ໄມ້ອັນນີ້ ກົບເພື່ອເຮັດໝ່ອງນອນໃໝ່ພີ່ນ້ອງ. ອັນນີ້ສະຖານທີ່ນອນ ຫ້ອງນອນແຫຼະ ມາເບິ່ງນີ້ພີ່ນ້ອງເອີຍເນາະ. ນີ້ ຍັບຍ້າຍ ແຕ່ກ່ອນເປັນໝ່ອງນີ້ເປັນຫ້ອງໂລ່ງພີ່ນ້ອງເນາະ ຫ້ອງໂລ່ງ ມາບັດນີ້ກໍຈຶ່ງຍັບຍ້າຍ ມານອນເບື້ອງນີ້ອີກ ພີ່ນ້ອງເອີຍເນາະ. ໃຫ້ມັນສະດວກແດ່ ພີ່ນ້ອງເນາະ ເພາະວ່າເບື້ອງນັ້ນກໍເປັນຫ້ອງນອນຂອງນ້ອງຊາຍ ເບື້ອງນີ້ເປັນຫ້ອງນອນຂອງບ່າວໂກ ແລ້ວກະຫ້ອງນັ້ນແມ່ນໝ່ອງຫ້ອງຮັບແຂກຊະເນາະ. ຫ້ອງຮັບແຂກ ນີ້ຕູ້ເຄື່ອງແວ່ນແຕກ ຕູ້ເຄື່ອງກໍພຸ້ນແຫຼະ ມາຕັ້ງແຕ່ເຮືອນແມ່ໜູພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າແຕ່ກ່ອນຫັ້ນ ບ່າວໂກຫັ້ນແມ່ນວ່າຢູ່ຫັ້ນ ພີ່ນ້ອງເອີຍເນາະ ຢູ່ເຮືອນປ້ານັ້ນ ບ່ອນຮ້ານກາເຟນັ້ນແຫຼະ ບ່ອນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ບ່າວໂກຢູ່ຫັ້ນແຕ່ກີ້ເນາະ ພີ່ນ້ອງເນາະ ຕັ້ງແຕ່ປີ 2013 ພີ່ນ້ອງເອີຍເນາະ ບ່າວໂກຍັງນ້ອຍໆ ພີ່ນ້ອງເອີຍເນາະ. ອອກຈາກເຮືອນພໍ່ເຮືອນແມ່ ແລ້ວກໍໄປຢູ່ນຳລຸງນຳປ້າເນາະ ພີ່ນ້ອງເນາະ ໄປໃຊ້ຊີວິດນຳເພິ່ນ ແລ້ວກໍເພາະວ່າເພິ່ນກໍມີລູກຊາຍລູກສາວ ລູກສາວນີ້ສອງຄົນ ລູກຊາຍຄົນໜຶ່ງ ທັງໝົດກໍເປັນສາມ ພີ່ນ້ອງ ແລ້ວກໍເອົາບ່າວໂກໄປຢູ່ນຳເພິ່ນເນາະ ພີ່ນ້ອງ. ເອົາງ່າຍໆ ກໍຄືເພິ່ນລ້ຽງບ່າວໂກນີ້ຕັ້ງແຕ່ນ້ອຍໆເລີຍ ພີ່ນ້ອງເອີຍເນາະ ລ້ຽງຕັ້ງແຕ່ອາຍຸປະມານ 10 13 12 13 ນັ້ນແຫຼະ ປະມານນັ້ນນະ ພີ່ນ້ອງເອີຍເນາະ. ໄປຢູ່ນຳເພິ່ນ ໄປຮຽນນຳເພິ່ນ ຮຽນແລ້ວກະເທິງຮຽນເທິງເຮັດວຽກນຳເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວຮຽນກະເທິງແລງມາອີ່ຫຍັງກະຊ່ອຍເພິ່ນເຮັດວຽກ ຍາມບໍ່ໄດ້ຮຽນ ຫຼືວ່າຍາມທຸລຽນກະແມ່ນວ່າໄປຢູ່ສວນທຸລຽນຂອງພໍ່ເພິ່ນນະ ພີ່ນ້ອງເນາະ ຫຼືວ່າຂອງລຸງຂອງບ່າວໂກນີ້ເອງ ພີ່ນ້ອງເນາະ. ພຸ້ນແຫຼະ ຕັ້ງແຕ່ປີ 2017 ມາຕໍ່ໂຄວິດ ພີ່ນ້ອງ ແລະ ຫຼັງຈາກໂຄວິດກໍ ໂອ້ ຊ່ວງນັ້ນກໍທຸລຽນເພິ່ນຫາກຳລັງເປັນເດ້ ຊ່ວງນັ້ນ ຊ່ວງປີ 2018 19 ນັ້ນ ຊ່ວງໂຄວິດຫັ້ນ. ຫຼັງຈາກນັ້ນກະໃຊ້ຊີວິດມາເລື້ອຍໆນະ ພີ່ນ້ອງ ແລ້ວມາຢູ່ນຳເພິ່ນ ແລ້ວກະໄປເຮັດກາເຟ ເຮັດກາເຟ ຫຼືວ່າເປັນ ເອີ້ນວ່າເປັນຄົນຊົງກາເຟ ຫຼືວ່າບາຣິສຕາ ຫຍັງແມ່ນ ເອີ້ນວ່າຫຍັງເນາະ ບາຣິສຕາ ບາຣິສຕານີ້ແຫຼະ ຈັກອີ່ຫຍັງລະ ລືມຊື່ລະ. ຄົນຊົງກາເຟນີ້ແຫຼະ ເອົາງ່າຍໆຊະ ຄົນຊົງກາເຟ ພີ່ນ້ອງ ເປັນຄົນຂາຍກາເຟ ແລ້ວກະໄປງານຕ່າງໆ ໄປອອກບູດ ຫຼືວ່າໄປງານບຸນກາເຟ ແຕ່ລະບຸນຫຍັງກະໄປ ພີ່ນ້ອງເນາະ. ມາຮອດປີ 2021 22 ພີ່ນ້ອງເນາະ 21 22 ບ່າວໂກກະເລີ່ມເຮັດຄລິບ ເຮັດຄລິບແບບວ່າຖ່າຍແບບຊົນນະບົດແດ່ເນາະ ພີ່ນ້ອງເນາະ. ແຕ່ກີ້ຖ່າຍກະເລາະໄປເລາະມາ ບາງມື້ກະໄປ ບາງມື້ກະບໍ່ນັ້ນແຫຼະ ພີ່ນ້ອງເນາະ. ຊ່ວງນັ້ນກະຕິດຂັດແດ່ ກະຄືເຮົາຊິໄປຄູ່ມື້ເລີຍ ກະເຮົາກະເກງໃຈເພິ່ນອີກ ພີ່ນ້ອງເນາະ ເພາະວ່າເຮົາຢູ່ນຳເພິ່ນເດ້ແຕ່ກີ້ເນາະ ພີ່ນ້ອງເນາະ. ເກງໃຈນຳປ້ານຳລຸງ ບາງທີກະວ່າ ໂອ້ ຄືໄປດຸແທ້ ເພາະວ່າໃນຊ່ວງນັ້ນເນາະ ພີ່ນ້ອງເນາະ ໃນຊ່ວງນັ້ນກະທາງບ່າວໂກເອງກະຍັງບໍ່ທັນໄດ້ຮັບເງິນຈາກຢູທູບເນາະ ພີ່ນ້ອງເນາະ. ເພິ່ນກະວ່າ ໂອ້ຍ ເຮັດນີ້ໄດ້ບໍ່ ເຫັນໄປຄູ່ມື້ຄືເວັນແທ້. ເພິ່ນກະຊິຕິຊົມຢູ່ຫັ້ນ ພີ່ນ້ອງເນາະ. ບັດນີ້ຕໍ່ມາເນາະ ຕໍ່ມາກະ ຫຼັງຈາກນັ້ນກະມາເຮັດຢູທູບຈິງຈັງເນາະ ພີ່ນ້ອງ. ຈິງຈັງກະຄືປີ 2023 ພີ່ນ້ອງ ຈິງຈັງແຮງເດ້ ປີ 2023 ພຸ້ນ ຂຶ້ນດັກຈອກດັກຈຶງພຸ້ນ ພີ່ນ້ອງເອີຍ ຂີ່ລົດຈັກນີ້ແຫຼະ ຂ້ອຍສັ້ນເປັນສັ້ນຊ້ຳນີ້ ເປັນຂ້ອຍຫັ້ນ ລົດກະລົດເປັນລົດອີ່ຫຍັງ ຊຸມເອີເອັກບໍ່ ເອີ້ນລົດຊຸມເອີເອັກຂະໜາດນະ ຂີ່ລົດຂຶ້ນຂ້ອຍ ບັດຫາຫົວສີດ ກະບິວລົດຫັ້ນຕາຍ ຕາຍແລ້ວບັດນີ້ຫັ້ນ ເລັ່ງຈັ່ງໃດກະບໍ່ຂຶ້ນ ເລັ່ງຈັ່ງໃດກະບໍ່ໄປ ກະຈູງເອົາ ພີ່ນ້ອງເນາະ ຈູງເອົາ. ຕະກີ້ເຂົາ ຕະກີ້ລຸ້ນບຸກເບີກເຮັດຢູທູບ ພີ່ນ້ອງເນາະ ຄວາມມັກແຮງຕະກີ້ ແບບສາຍຊົນນະບົດຕະກີ້ ຍາມບຸນຍາມຮີດຍາມຄອງອີ່ຫຍັງແມ່ນເຮົາໄປຖ່າຍໃຫ້ທາງພໍ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ຫຼັງຈາກນັ້ນກະເຮົາມາເຈີໃນເດືອນນີ້ແຫຼະ ພີ່ນ້ອງເອີຍ ເດືອນໜຶ່ງຫັ້ນ ພີ່ນ້ອງເນາະ ໃນເດືອນໜຶ່ງເຮົາມາເຈີທາງບ່າວແມັກ ບ່າວແມັກເລາະຕະຫຼາດຕາລີ ພີ່ນ້ອງເນາະ. ເຮົາໄດ້ໄປກັບເພິ່ນ ນີ້ໜ້າຈະເຂົ້າຢູ່ 2 ປີປາຍແລ້ວເດ້ ທີ່ໄດ້ຮູ້ຈັກກັບບ່າວແມັກ ແຕ່ວ່າຊ່ວງນີ້ກໍບໍ່ໄດ້ຕິດຕໍ່ ແລະ ບໍ່ໄດ້ໄປນຳກັນນະ ພີ່ນ້ອງເນາະ. ພໍ ທີ່ມາເຈີເພິ່ນ ກໍເຈີເພິ່ນກໍແມ່ນວ່າເຈີບ່າວແມັກກັບບ່າວນາຍນະ ຄົນໄທນັ້ນນະ. ເຮົາເຈີພຸ້ນແຫຼະ ຢູ່ພູງົວນັ້ນແຫຼະ ໝ່ອງຈຸດຊົມວິວທີ່ທາງທີມງານເຮົາ ແລ້ວກະທາງບ່າວຕຽງຖ່າຍຄລິບໃນມື້ນັ້ນ ແລ້ວກະບິນໂດຣນນັ້ນພີ່ນ້ອງ ບິນໂດຣນກະພຸ້ນແຫຼະ ຢູ່ທາງພູງົວ ທາງດັກຈຶງພຸ້ນເດ້ ໝ່ອງຈຸດຊົມວິວໝ່ອງນັ້ນແຫຼະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍເຈີກັນ ແລ້ວກະເອົາເບີເອົາຫຍັງ ເອົາທາງຕິດຕໍ່ກັນນະພີ່ນ້ອງ ກັບບ່າວແມັກ. ຫຼັງຈາກນັ້ນເພິ່ນກະຈຶ່ງວ່າ ຢາກໄປແຈກເຄື່ອງເຂດຊົນນະບົດ ເພິ່ນວ່າ ບັດນີ້ບ່າວໂກກໍພາເພິ່ນໄປພຸ້ນ ດັກຕາອອກພຸ້ນ ບ້ານດັກຕາອອກ ບ້ານດັກຕາອອກ ເມືອງດັກຈຶງ ແຂວງເຊກອງ ພີ່ນ້ອງ. ຫຼັງຈາກນັ້ນເຮົາກໍໄດ້ ແຕ່ວ່າກັບທີມງານເຮົາຮູ້ຈັກຕອນເຮັດຢູທູບແລກໆເນາະພີ່ນ້ອງເນາະ ມີບ່າວໂກ ບ່າວນົງ ບ່າວໂຕເລ ບ່າວເຈັບນີ້ກະຮູ້ຈັກຢູ່ ເຄີຍໄປກ່ອນໜ້ານັ້ນຢູ່ພີ່ນ້ອງເນາະ ກ່ອນທີ່ຊິມາເຮັດສາຍບຸນ ເຮົາກໍຮູ້ຈັກກັນຢູ່ ແຕ່ກໍເຄີຍໄປ ແຕ່ວ່າບ່າວຕູນນີ້ ເຮົາແບບວ່າບໍ່ໄດ້ຮູ້ຈັກກັນເລີຍພີ່ນ້ອງເນາະ ແບບບໍ່ໄດ້ຮູ້ຈັກ ແຕ່ວ່າຊື່ນີ້ໜ້າຈະເຄີຍໄດ້ຍິນ ຊື່ບ່າວໂກລາວກໍເຄີຍໄດ້ຍິນ ແຕ່ວ່າເຮົາບໍ່ໄດ້ເຄີຍເວົ້າໄດ້ຈາ ຫຼືວ່າບໍ່ໄດ້ເຄີຍເຫັນໜ້າກັນຫັ້ນນະພີ່ນ້ອງ. ຫຼັງຈາກນັ້ນ ແຕ່ວ່າຄົນຮູ້ຈັກກະມີບ່າວນົງກັບບ່າວໂກນີ້ແມ່ນວ່າໄປນຳກັນເລື້ອຍໆ ພີ່ນ້ອງ ໃນຊ່ວງນັ້ນ ຊ່ວງຢູ່ນຳປ້ານຳລຸງນັ້ນນະ. ຫຼັງຈາກນັ້ນກະຮອດປີ 2024 24 ກະບ່າວໂກກະຈິງຈັງແຮງເລື່ອງຢູທູບນີ້ ກະເລີຍຕັດສິນໃຈນະພີ່ນ້ອງນະ ຕັດສິນໃຈວ່າຊິອອກຈາກບ້ານແມ່ໜູນະ ຫຼືວ່າເຮືອນແມ່ໜູນະ ມາຢູ່ເຮືອນຕົນເອງພີ່ນ້ອງນະ. ໃນປີ 2024 ພໍດີເຮົາຍ້າຍມາກະ ໃນຕົນໃນໂຕກໍບໍ່ມີຫຍັງດອກພີ່ນ້ອງເອີຍເນາະ ເພາະວ່າເຮົາໄປຮ່ຳໄປຮຽນໄດ້ຢູ່ຫັ້ນ ມີແຕ່ໂທລະສັບ ແລ້ວກະຫຼັງຈາກນັ້ນເຮົາກໍຕິດຕໍ່ທີມງານເນາະ ມີຕອນນັ້ນກໍບ່າວເຈັບກໍມີຢູ່ ມີບ່າວເຈັບກັບບ່າວນົງ ເຮົາກໍໄປເນາະພີ່ນ້ອງ ໄປຖ່າຍຄລິບ ໄປຖ່າຍຄລິບ ແລ້ວກໍມີຄົນຖືກຂັງຖືກຫຍັງ ແລ້ວກໍເຮົາກໍໄປເລື້ອຍໆ ໄປຊ່ວຍເຫຼືອແດ່ ແລ້ວກໍຖ່າຍຊົນນະບົດແດ່ເນາະພີ່ນ້ອງ ໃນຊ່ວງນັ້ນ. ແລ້ວກໍຫຼັງຈາກນັ້ນກໍທາງບ່າວແມັກເພິ່ນກໍຊວນອີກເນາະພີ່ນ້ອງ ເພິ່ນຊວນບ່າວໂກແມ່ນວ່າໄປຖ່າຍຄລິບພຸ້ນ ເພິ່ນວ່າລົງໃຕ້ເນາະພີ່ນ້ອງນະ ທາງສີພັນດອນພຸ້ນພີ່ນ້ອງເອີຍ. ຜູ້ໃດໄດ້ເຫັນສີພັນດອນແດ່ກໍຄອມເມັນມາແດ່ເດີພີ່ນ້ອງເດີ ສີພັນດອນ ຫຼືວ່າທາງນ້ຳຕົກຄອນພະເພັງພຸ້ນພີ່ນ້ອງເອີຍ ທາງນັ້ນ ໄລຍະຊ່ວງນີ້ງາມໆເດ້ພີ່ນ້ອງເດ້. ໄລຍະນີ້ແຫຼະທີ່ບ່າວໂກໄປໃນປີກາຍນີ້ພີ່ນ້ອງນະ ປີກາຍຫຼືປີຊືນນີ້ ປີຊືນນີ້ບໍ ລືມຄືກັນແຫຼະ ໄດ້ໄປກັບເພິ່ນ ໂອ້ໂທ້ ນັກທ່ອງທ່ຽວພີ່ນ້ອງເອີຍເນາະ ເພິ່ນມາທ່ຽວ ບໍ່ວ່າເປັນຊາວຕ່າງຊາດ ແລ້ວກໍຄົນລາວເຮົາກໍໄປຄືກັນພີ່ນ້ອງ ໄລຍະນີ້ນີ້ ເຂົ້າໄປ ເພາະວ່າແບບວ່າມັນໄດ້ເຫັນທຳມະຊາດນະພີ່ນ້ອງ ເພາະວ່າຊ່ວງນີ້ນີ້ນ້ຳຂອງມັນຊິລົງເນາະພີ່ນ້ອງນະ ມັນຊິບົກລົງຊ່ວງນີ້ ມັນກໍຊິໃສພີ່ນ້ອງເອີຍ ຊ່ວງນີ້ ໄປຊ່ວງນີ້ງາມເດ້ພີ່ນ້ອງ ໄປຊ່ວງນີ້ ທັງນ້ຳຕົກຄອນພະເພັງພຸ້ນ ແລ້ວກໍດອນເດດອນຄອນ ທາງນັ້ນງາມພີ່ນ້ອງເອີຍ ຊ່ວງໄລຍະນີ້ເນາະພີ່ນ້ອງເນາະ. ຫຼັງຈາກນັ້ນກໍ ບັດນີ້ກໍເຫັນທາງບ່າວເຈັບ ບ່າວຕູນ ແລ້ວກໍບ່າວນົງເພິ່ນ ເຫັນທາງບ່າວຕຽງເພິ່ນລົງມາ ແຕ່ວ່າບ່າວຕຽງເພິ່ນລົງມາແຕ່ກ່ອນໜ້ານັ້ນ ແຕ່ປີ 2023 ບໍ ຫຼື 24 ນີ້ ເພິ່ນໄດ້ລົງມາຄືກັນພີ່ນ້ອງເນາະ ໃນໄລຍະນັ້ນ ແຕ່ວ່າເຮົາກໍໄດ້ໄປຖ່າຍຄລິບຖ່າຍຫຍັງນຳກັນຢູ່ພີ່ນ້ອງເນາະ. ກະຊິມີຢູ່ດອກຄລິບທີ່ເຮົາເຈີກັນກັບທາງບ່າວຕຽງແລກໆ ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະມາເຈີກັນອີກຮອບທີສອງພີ່ນ້ອງເນາະ ຮອບທີສອງກະ ຮອບທີໜຶ່ງແມ່ນໄປດັກຈຶງ ຮອບທີສອງນີ້ເຮົາໜ້າຈະເຈີທີ່ບ້ານນ້ອງເດີມພຸ້ນແຫຼະພີ່ນ້ອງເອີຍ ທີ່ເຂົາເລີ່ມເຮັດເຮືອນໃຫ້ນ້ອງເດີມ ໃນໄລຍະນັ້ນນະພີ່ນ້ອງເນາະ ທີ່ເຈີກັບທາງບ່າວຕຽງ. ມື້ນີ້ກະ ເພາະວ່າຕໍ່ຫາກະແລ້ວພີ່ນ້ອງເນາະ ຫາກະແລ້ວ ເປັນຫ້ອງນີ້ ເປັນຫ້ອງຫາກະແລ້ວ ທີ່ເຮັດກັບພໍ່ບ່າວໂກເອງ. ຫ້ອງຫາກະແລ້ວ ບັດນີ້ໄປຖ່າຍຄລິບໄດ້ແລ້ວ ບັດນີ້ພີ່ນ້ອງ ເພາະວ່າໄລຍະນັ້ນກະ ໄລຍະທີ່ຜ່ານມາກະແມ່ນວ່າເຮັດຫ້ອງນີ້ພີ່ນ້ອງເນາະ ພີ້ຫ້ອງ ຂັ້ນຂ້າງໃນ ເພາະວ່າແຕ່ກ່ອນນີ້ນອນຢູ່ນີ້ ມາມື້ນີ້ມີຫ້ອງເປັນຂອງຕົນເອງກໍດີຢ່າງໜຶ່ງພີ່ນ້ອງເນາະ ຍາມໜາວ ມັນກໍຊິແກ້ໄຂແດ່ຈັກໜ້ອຍໜຶ່ງນະພີ່ນ້ອງເນາະ ເພາະວ່າມັນເປັນຫ້ອງເຂົາຂັ້ນໄວ້ ໄລຍະໜາວຂອງພຸ້ນແຫຼະ ເດືອນ 9 10 11 12 ພຸ້ນແຫຼະ ໄລຍະນັ້ນກໍໜາວແຮງ ໄລຍະນັ້ນນະພີ່ນ້ອງເນາະ ໄລຍະເດືອນ 10 11 12 ໄລຍະນັ້ນກໍໜາວ ອາກາດເລີ່ມແຫ້ງແລ້ງພີ່ນ້ອງເນາະ ແຫ້ງແລ້ງ ເພາະວ່າມັນຫ່ຽວເບິດເດ້ ຝົນກໍບໍ່ຕົກດອກໄລຍະນີ້ ຝົນກໍໄດ້ ປະມານນັ້ນເນາະພີ່ນ້ອງເນາະ ກໍອັບເດດໃຫ້ທາງພໍ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ ຢູ່ທາງບ້ານໄປເຮັດຫຍັງແດ່ເນາະ ບາງ FC ບາງທີເຂົາເຈົ້າຄິດເຖິງຫຍັງຫັ້ນນະ ກໍຄືເຮັດຫ້ອງຢູ່ເນາະ ແລ້ວນີ້ກໍໂອເຄແລ້ວພີ່ນ້ອງເນາະ ແລ້ວ ເພາະວ່າແລ້ວກໍແລ້ວມື້ນີ້ນີ້ແຫຼະພີ່ນ້ອງເນາະ ແລ້ວຫວ່າງຕະກີ້ນີ້ ບັດນີ້ກະທາງບ່າວໂກເອງກະຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ ຈັ່ງໃດກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ ຂໍໃຫ້ຢູ່ດີມີແຮງ ຄວາມເຈັບຢູ່ສະໄດ ຄວາມໄຂ້ຢູ່ສະມີ ຂໍໃຫ້ຮັ່ງຂໍໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຄອບຄົວຄອບຄົວ ໄປທາງໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ສາທຸພີ່ນ້ອງເອີຍເນາະ. ບັດນີ້ກະບ່າວໂກກະຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະພີ່ນ້ອງເນາະ ບາຍບາຍ.